ະບາຍດີເດີ FC ໝົດທຸກຄົນທຸກຄົນເນາະ. ມື້ນີ້ມາເລາະຕໍ່ນົກກົງຫົວຈຸກທຸກຄົນ. ມາຄົນດຽວ ມື້ນີ້ມາຄົນດຽວ ລອງເບິ່ງ. ມາແຖວຫ້ວຍນ້ຳໃຫຍ່ ລອງມາເກາະເບິ່ງແຖວນີ້ກ່ອນ. ພະເນຍດເຮົາກະສານແລ້ວມື້ວານເນາະ ຈ້າງເຂົາສານໃຫ້. ເຂົາວ່າແຖວນີ້ມີນົກນະ ເຂົາມາເຫັນມັນຮ້ອງຕະຫຼອດ. ມີຄູ່ໜຶ່ງເຂົາວ່າ ເຮົາລອງມາເກາະເບິ່ງເນາະ ແຕ່ວ່າເຮົາມາຄືບໍ່ທັນໄດ້ຍິນສຽງ. ເກາະໄວ້ຮຽບຮ້ອຍ. ເຂົາວ່າມີນົກນະແຖວນີ້ນະ ເຂົາມາຊອກກິນ ເຂົາເຫັນຄູ່ໜຶ່ງ ເຂົາວ່າມັນຮ້ອງຕະຫຼອດແຖວນີ້. ແຕ່ມື້ນີ້ເຮົາລອງມາເບິ່ງເນາະ ຈັກຊິມີບໍ່ມີ. ພະນັງພະເນຍດກໍໃໝ່ໆໜຶ່ງເນາະ ຫາກະສານແລ້ວມື້ວານນີ້ ຈ້າງເຂົາສານເນາະ. ໄປ ຍາມອອກກ່ອນເນາະທຸກຄົນ. ປະໃຫ້ມັນຮ້ອງກ່ອນທຸກຄົນ. ໝາກຫຸ່ງສຸກ ເຫັນບໍ່ ໜ່ວຍເຫຼືອງໆ ຫຸ່ງສຸກເນາະ ບໍ່ມີໂຕຫຍັງມາກິນເສີຍ. ຍາມອອກກ່ອນ ໄປຊອກບ່ອນນັ່ງກ່ອນເນາະ. ເຊື່ອງໄວ້ນີ້ວ່າ ນົກເຮົາກໍເກາະຫັ້ນ ພັດລົມແຮງຢູ່ມື້ນີ້. ເຮົາລອງມາເບິ່ງ ໄດ້ຍິນເຂົາວ່າມາມື້ໃດກໍເຫັນ ມາມື້ໃດກໍເຫັນເນາະ ນົກຢູ່ແຖວນີ້ນະ. ເຮົາລອງມາເບິ່ງມື້ນີ້ ແຕ່ມາຖືກມື້ພັດລົມແຮງ. ໄປຊອກບ່ອນນັ່ງກ່ອນທຸກຄົນ. ນົກກໍເລີ່ມຮ້ອງແລ້ວ. ປະໃຫ້ນົກຮ້ອງຢູ່ນັ້ນແຫຼະທຸກຄົນ. ມີອັນຄົນແຖວໃກ້ເຮືອນເນາະ ເຂົາບອກວ່າເຂົາມາຊອກຫາຜັກຫາໜໍ່ນະ ຍິນມັນຮ້ອງຕະຫຼອດແຖວນີ້ ແຖວຫວ່າງເຂົາດູດຊາຍເກົ່ານະ. ມີຕົ້ນໝາກຫຸ່ງສຸກຢູ່ເນາະ ແຕ່ບໍ່ມີນົກກິນ. ໝາກຫຸ່ງສຸກໜ່ວຍໜຶ່ງ ໜ່ວຍໃຫຍ່ເຕີບທຸກຄົນເອີຍ ສ່ຳບີແຂ້ງນີ້ແຫຼະ. ນົກຕໍ່ເຮົາກໍຮ້ອງດີຢູ່. ນັ່ງເບິ່ງຈັກ 30 ນາທີເນາະທຸກຄົນ. ຍັງບໍ່ມີກໍບໍ່ຮູ້ຈັກຊິຍ້າຍໄປທາງໃດເນາະ. ແຖວນີ້ເຮົາມາກໍບໍ່ເຄີຍເຫັນນົກນະ ແຕ່ເຂົາມາເຂົາວ່າເຂົາເຫັນ. ມື້ນີ້ລອງມາຕໍ່ເບິ່ງມື້ນີ້. ດາຍມັນກໍຍັງຂາວຢູ່ເນາະ ດາຍພະເນຍດຫັ້ນເນາະ ຫາກະສານແລ້ວມື້ວານນີ້ນະ ໃໝ່ໆ ໃໝ່ໆ ສົດໆ ຮ້ອນໆ. ມື້ນີ້ມາຕໍ່ເລີຍມື້ນີ້. ມື້ນີ້ກໍທັງແດດທັງລົມທຸກຄົນ ມານັ່ງເຊົາຢູ່ຮົ່ມກ່ອນ. ວ່າ ຄິດວ່ານົກກົງຫົວຈຸກ ນົກອັນນັ້ນບິນຜ່ານ. ເລີ່ມຮ້ອນແລ້ວທຸກຄົນເອີຍ ອາກາດນີ້ມັນເອົານະ ເອົາເປັນ ເອົາມີລົມຢູ່ ລົມກໍພັດ. ຖ້າລຸ້ນເບິ່ງນຳກັນວ່າຊິມີນົກມາບໍ່ເນາະ. ຫວ່າງໜຶ່ງນີ້ ຍິນຄືສຽງນົກປ່າມາເນາະທຸກຄົນ ທາງນີ້ແຫຼະ ທາງຟາກຫ້ວຍນ້ຳນີ້ ຄືມາສອງໂຕ ຄືໄດ້ຍິນສຽງມັນຮ້ອງທາງພຸ້ນນະ ແລ້ວນົກເຮົາຮ້ອງຕອບກໍຄືມິດເລີຍ. ຫຼືວ່າມັນບິນ ມັນໄປລົງຕາມຮ່ອງຫ້ວຍນ້ຳມັນເລີຍບໍ? ນົກເຮົາເກາະຢູ່ເຊິ່ງນີ້ ເຊິ່ງກໍໄມ້ໂຕນີ້ແຫຼະ ກໍໄມ້ໃຫຍ່ແລ້ວໄປພຸ້ນແຫຼະ. ບໍ່ໄດ້ຍິນ ຄືສຽງມັນຮ້ອງຢູ່ນັ້ນນະ ສອງໂຕ ປິດປ່ຽວ ປິດປ່ຽວຢູ່. ຢ້ານມັນໄປບິນລົງຕາມສາຍຫ້ວຍເນາະ. ລົມກໍແຮງຂະໜາດ. ຕົ້ນໃຫຍ່ໆ ຫັ້ນ ຕົ້ນໝາກມ່ວງປ່າທຸກຄົນນະ ກໍໝາກມ່ວງໄຂ່ ແຕ່ມັນເປັນໝາກມ່ວງປ່າ. ນັ່ງເບິ່ງອີກຈັກ 10 ຈັກ 20 ນາທີເນາະ ດຽວເລາະຍ້າຍທາງເມືອພຸ້ນ ເລາະຕໍ່ທາງເມືອພຸ້ນທຸກຄົນ. ບາງເທື່ອຍັງມີນົກຜ່ານມາບໍ ຄັນຢູ່ນີ້ມັນບໍ່ມານະ. ໄປເນາະທຸກຄົນ ຕອນນີ້ຊິໄປຢາມເບິ່ງ ນັ່ງເປັນເກືອບຮອດຊົ່ວໂມງແລ້ວ ຢ້ານບໍ່ມີນົກປ່ານະແຖວນີ້ນະ ຢ້ານມັນໜີໄປທາງອື່ນແລ້ວເນາະ. ຕອນເຂົາວ່າຊິເດ້ ທາງໄປທ່າດຸນຊາຍທຸກຄົນ ເຮົາກໍເກາະມັນຢູ່ ເກາະຢູ່ແຄມນີ້ແຫຼະ ແຕ່ບໍ່ເຫັນມີນົກມາ. ນົກເຮົາກໍຮ້ອງຈົນເມື່ອຍແລ້ວ ຍ້າຍພຸ້ນແຫຼະ ຍ້າຍເມືອນຳທາງພຸ້ນແຫຼະ. ທາງບາງໃດເປັນບາງເກາະ ບາງຄືຈຶ່ງເກາະເນາະ. ມື້ນີ້ກໍມາເລາະຄົນດຽວຢູ່ ບໍ່ໄດ້ຊວນທີມງານມາ. ມາເລາະຄົນດຽວລອງເບິ່ງເທື່ອໝານນະ. ມາມື້ນີ້ບໍ່ເຫັນນົກຊ້ຳເນາະ. ຕອນນັ້ນຄົນໄທບ້ານເຮົາເນາະ ເຂົາວ່າເຫັນສອງໂຕຢູ່ແຖວທ່າດຸດຊາຍ. ມາມື້ນີ້ພັດອາກາດກໍດີຢູ່ເດ້ ແຕ່ວ່າບໍ່ເຫັນຈັກໂຕ. ຄືເກົ່າທຸກຄົນ. ຍ່າງກໍໄໝ້ ໄປພຸ້ນແຫຼະທຸກຄົນ ເລາະເມືອທາງພຸ້ນລະ. ເຫັນບາງເກາະຈຶ່ງເກາະຕື່ມເນາະ ລອງໄປເກາະເບິ່ງວັງໃໝ່ເບິ່ງ. ໃກ້ຊິຮອດບ່ອນເຮົາຊິເກາະນົກແລ້ວເນາະທຸກຄົນ. ອໍ ໜອງນີ້ເຂົາກະດູດເອົາປານະ ແຮງນະ. ລອງເກາະແຖວປ່ານີ້ເບິ່ງເນາະ. ຈັກມີບໍ່ມີແຫຼະນົກກະ ຍິນແຕ່ສຽງນົກດອກແຕງຮ້ອງ. ລົມພໍມາແຮງ ໄປ ຫຍັບອອກກ່ອນເນາະ ປະໃຫ້ນົກຮ້ອງ. ນັ່ງລີຢູ່ພຸ້ນນີ້ແຫຼະ ນັ່ງຈອບຢູ່ພຸ້ນນີ້ເນາະ. ນັ່ງເຊົາຮົ່ມທຸກຄົນ ເກາະນົກໄວ້ແຫຼະ ທາງຫຼັງຫັ້ນແຫຼະ. ຖ້າເບິ່ງມັນຮ້ອງ ຈັກຊິມີນົກບໍ່ແຖວນີ້ ກະລົມຄວາມແຮງ. ຄັນບໍ່ມີນົກກະຈັກໜ້ອຍກະໄດ້ເມືອເນາະ. ຖ້າຈັກບຶດກ່ອນ ຖ້າໃຫ້ນົກຮ້ອງແລ້ວກະ ຖ້າເບິ່ງຈັກ20 30 ນາທີອີກເນາະ ບ່ອນນີ້ ຄັນບໍ່ມີນົກມາກະຊິໄດ້ເດີນທາງກັບແຫຼະເນາະ. ມື້ນີ້ລົມແຮງນະ ນົກມັນບໍ່ຢາກຮ້ອງປານໃດເນາະ ນົກປ່າກະມິດຢູ່. ເມື່ອກີ້ຍິນນົກດອກແຕງຮ້ອງເນາະ ປະມານສີ່ຫ້າໂຕ ທັງ ບາດນີ້ງຽບເລີຍ. ເອົາ ທຸກຄົນ ຕອນນີ້ເຮົາກະຊິເດີນທາງກັບເມືອເລີຍເນາະນີ້. ພະເນດກະກູມາເລີຍ ບໍ່ເຈີນົກຈັກຝູງຊ້ຳເນາະມື້ນີ້. ມາຫວ່າງກະເຈົ້າເວົ້າສອງບ່ອນກະບໍ່ເຫັນຈັກບ່ອນ. ຊິເດີນທາງກັບເລີຍ ເມື່ອຍ ບໍ່ເຈີນົກຈັກໂຕ. ພະເນດກະກູມາລຽບຮ້ອຍແລ້ວ. ຝາກທຸກຄົນຫັ້ນແຫຼະ ເຂົ້າມາເບິ່ງກະຝາກກົດໄລກົດແຊແດ່ເນາະ. ຄລິບນີ້ກະຄືຊິຈົບພຽງເທົ່ານີ້ແຫຼະເນາະທຸກຄົນ ເພາະບໍ່ເຫັນນົກນະ. ເຈີກັນໃນຄລິບໜ້າເດີທຸກຄົນ.